ຈົ່ງຈື່ໄວ້ສະເໝີ, ນີ້ຄືຊີວິດສະບັບຂອງເຮົາ. ເຮົາຄືຜູ້ກຳນົດບົດລະຄອນຂອງຕົວເຮົາເອງ, ບໍ່ຈຳເປັນຕ້ອງເອົາບົດລະຄອນຂອງເຮົາໄປປຽບທຽບກັບຄົນອື່ນ. ເປັນຫຍັງ? ເພາະຫຍັງ? ຈຸດເລີ່ມຕົ້ນຂອງຊີວິດ, ເສັ້ນທາງທີ່ຍ່າງຜ່ານ, ບາດແຜທີ່ເຄີຍໄດ້ຮັບ ຂອງແຕ່ລະຄົນມັນແຕກຕ່າງກັນ. ການແຂ່ງຂັນທີ່ແທ້ຈິງບໍ່ແມ່ນການແຂ່ງຂັນກັບຄົນອື່ນ, ແຕ່ຄືການແຂ່ງຂັນກັບຕົວເຮົາເອງໃນທຸກໆວັນ. ຈົ່ງເປັນໃນສິ່ງທີ່ເຮົາຄວນເປັນ, ບໍ່ແມ່ນເປັນໃນສິ່ງທີ່ຄົນອື່ນຢາກໃຫ້ເຮົາເປັນ. ສິ່ງທີ່ສຳຄັນທີ່ສຸດຄືເຮົາຮູ້ຕົວເຮົາເອງ. ໃຜຈະເບິ່ງເຮົາວ່າດີຫຼືບໍ່ດີ ຫຼືວ່າໃຜຈະເບິ່ງເຮົາເປັນແນວໃດ, ຄຳຊົມອາດຈະເຮັດໃຫ້ເຮົາຫຼົງລະເລີ, ຄຳຕິອາດຈະເຮັດໃຫ້ເຮົາທໍ້ຖອຍ, ແຕ່ທັງສອງຢ່າງນັ້ນມັນເປັນສຽງຈາກພາຍນອກ. ຮຽນຮູ້ທີ່ຈະບໍ່ຍຶດຕິດ, ບໍ່ເກັບມາໃສ່ໃຈຈົນເກີນໄປ. ຮຽນຮູ້ທີ່ຈະປ່ອຍວາງ, ເກັບເອົາພຽງສິ່ງທີ່ມີປະໂຫຍດມາພັດທະນາຕົວເອງ, ສ່ວນທີ່ເຫຼືອກໍປ່ອຍວາງໃຫ້ມັນໄປຄືກັບສາຍລົມ ແລະ ອະດີດທີ່ຜ່ານມາ. ໃນທີ່ສຸດ, ຄວາມສຸກບໍ່ແມ່ນທີ່ໃຜຈະຍື່ນໃຫ້ເຮົາໄດ້. ມັນບໍ່ໄດ້ຂຶ້ນກັບຄົນອື່ນມອງເຮົາແນວໃດ, ແຕ່ມັນຂຶ້ນກັບວ່າເຮົາມອງເຫັນຄຸນຄ່າໃນຕົວເຮົາຄືແນວໃດ. ຄວາມສຸກມັນຂຶ້ນຢູ່ທີ່ກັບສິ່ງທີ່ເຮົາກຳລັງທຳ ແລະ ວິທີຄິດຂອງຕົວເຮົາເອງ. ສະນັ້ນ, ໃນທຸກໆເຊົ້າທີ່ກຳລັງເປີດຮ້ານ ຄືກັບການສາກໂທລະສັບໄວ້ໃນຕອນກາງຄືນໃຫ້ເຕັມ. ມັນຣີເຊັດຕົວເອງ, ເຕີມເຕັມພະລັງງານ ເພື່ອໃຫ້ເຮົາພ້ອມທີ່ຈະກ້າວໄປຂ້າງໜ້າ, ພ້ອມທີ່ຈະຕໍ່ສູ້ໃນທຸກໆມື້ ດ້ວຍຫົວໃຈ, ດ້ວຍຄວາມເຊື່ອໝັ້ນວ່າເສັ້ນທາງສາຍນີ້ຄືເສັ້ນທາງທີ່ດີທີ່ສຸດສຳລັບເຮົາ. ມື້ນີ້ອາກາດໝອກລົງໜ້ອຍໜຶ່ງ, ເລີ່ມຈະຮອດລະດູໜາວເຂົ້າມາແລ້ວ. ທຸກເຊົ້າກໍຈະມານັ່ງ ພາຍຫຼັງເປີດຮ້ານ ແລ້ວກໍຈະມານັ່ງກິນກາເຟນັ້ນນີ້ແຫຼະ, ກາເຟ ກິນນ້ຳຊາ ແລ້ວກໍໄປຊ່ວຍໜ້າ. ເຄີຍບໍ່? ກິນກາເຟແລ້ວ ແລ້ວຈັ່ງໄປຖູແຂ້ວ ແປງຟັນ ບ້ວນປາກ ຊ່ວຍໜ້າ. ແຕ່ວ່າເບື້ອງຕົ້ນນີ້ຕ້ອງເອົາກາເຟນີ້ເຂົ້າກ່ອນ. ກໍເລື່ອນເຟສໄປ ກໍເຫັນຂ່າວ ຂ່າວໜຶ່ງ ຊິແມ່ນຂ່າວ ຫຼືວ່າເປັນອີ່ຫຍັງເອີ້ນ ເຫັນວ່າຊິມີການເພີ່ມເງິນເດືອນຂັ້ນຕ່ຳ 3 ລ້ານກີບ. ກໍດີ ຖືວ່າເປັນດີ ແລະ ເປັນເລື່ອງລາວທີ່ດີ. ແຕ່ວ່າໃນການເພີ່ມນັ້ນ ກໍຕ້ອງໃຫ້ມັນຄຸ້ມຄອງລາຄາສິນຄ້າໃຫ້ມັນໄດ້. ຄັນເຮົາຄຸ້ມຄອງລາຄາສິນຄ້າບໍ່ໄດ້ ລາຄາສິນຄ້າເພີ່ມຂຶ້ນຫັ້ນນະ ເງິນເດືອນເຮົາຈາກທີ່ເພີ່ມຂຶ້ນ ກໍມາຊື້ສິນຄ້າແພງ ມັນກໍບໍ່ຕອບໂຈດຄືເກົ່າ. ການເພີ່ມລາຄາສິນຄ້ານຳເຂົ້າອີ່ຫຍັງຕ່າງໆ ເຮົາຕ້ອງ ຄືວ່າຄຸ້ມຄອງ ແຕ່ວ່າກໍເຊື່ອໝັ້ນພາກລັດຫັ້ນແຫຼະ ຂັ້ນເທິງເພິ່ນກໍຊິມີວິທີທາງແກ້ໄຂ ຊ່ວຍພໍ່ແມ່ປະຊາຊົນ ພະນັກງານ ຄົນຢູ່ໃນສັງຄົມ ມີຄວາມເຊື່ອໝັ້ນສູງ ແລະ ຕໍ່ການນຳ. ກະບໍ່ຮູ້ວ່າເພິ່ນຊິປະກາດໃຊ້ມື້ໃດ ຂ້າພະເຈົ້າກໍອ່ານຜ່ານໆ ແລ້ວກໍຈັບໃຈຄວາມວ່າ ກໍຄືຊິມີການເພີ່ມເງິນເດືອນ ເປັນຂັ້ນຕ່ຳກໍແມ່ນ 3 ລ້ານກີບ ແຕ່ ຂອດການຈັດຕັ້ງປະຕິບັດຕົວຈິງ ກໍບໍ່ຮູ້ວ່າວັນທີເທົ່າໃດ ກໍຕິດຕາມໄປນຳກັນເນາະ. ຊີວິດມັນກໍແນວນີ້ແຫຼະ ມັນບໍ່ມີດອກວ່າຊິສົມບູນແບບທັງໝົດ. ໃນທັດສະນະສ່ວນຕົວເດ້ ຄິດວ່າມັນບໍ່ຄືລະຄອນຫຼັງຂາວນັ້ນ ມັນຕ້ອງແຮັບປີນະ ຄວາມໝາຍມັນຕ້ອງ ຄວາມບາດຈົບມັນຕ້ອງແຮັບປີຈົນໝົດ. ບາງເທື່ອມັນບໍ່ເປັນຄືໃນນັ້ນກໍມີ ຊີວິດມັນກໍບໍ່ແນ່ບໍ່ນອນ ເອົາແນ່ເອົານອນກັບມັນບໍ່ໄດ້ ແຕ່ວ່າຕ້ອງໄດ້ດຳເນີນໄປໃນຄວາມບໍ່ປະໝາດ ຕ້ອງມີສະຕິກັບມັນໃນການໃຊ້ຊີວິດ. ແຕ່ຊ່ວງນີ້ອາກາດກໍເລີ່ມໜາວເຂົ້າມາແລ້ວ ກໍຂໍທຸກຄົນຈົ່ງຮັກສາສຸຂະພາບແຫຼະ. ນີ້ປະມານ 8 ໂມງກໍຊິໄປຜູກແຂນຫຼານຊາຍ ຢູ່ໃກ້ໆນີ້ແຫຼະ ຊິໄປຮຽນຕໍ່ຢູ່ຣັດເຊຍ ປະມານ 8 ໂມງ. ຕອນແລງກໍມີດອງ ຕອນນີ້ດອງກໍສີ່ບັດ ສີ່ບັດ ຫ້າບັດປະມານ ປົກກະຕິແຫຼະ ເລີ່ມແຕ່ເດືອນນີ້ໄປຈະມີດອງ ມີຂຶ້ນເຮືອນ ຜູກຂໍ້ຕໍ່ແຂນ ເດືອນຂອງຮີດຄອງປະເພນີກໍແມ່ນມື້ຈົບວັນງາມ ແລ້ວກໍຊິໄປອາບນ້ຳຖູແຂ້ວ ຫຼັງຈາກກິນກາເຟແລ້ວ ກຽມໄປຜູກແຂນຫຼານ. ດຽວໄປຜູກແຂນຫຼານ ຊິເກັບພາບບັນຍາກາດຄອບຄົວອັບລົງໃຫ້ທຸກຄົນໄດ້ຕິດຕາມນຳກັນ.